ະບາຍດີທຸກຄົນເນາະ ມື້ນີ້ຂ້ອຍມາຢາມແມ່ຊູເນາະ ເປັນແມ່ຮັກ ແມ່ທີ່ວ່າເບິ່ງແຍງຄອບຄົວຂ້ອຍ ເບິ່ງເມຍຂ້ອຍມາແຕ່ຕອນຍັງນ້ອຍ ເພິ່ນຢູ່ກັບຄອບຄົວຂ້ອຍມາຫຼາຍປີທຸກຄົນ ໄດ້ຊ່ອຍເຫຼືອເນາະ ໃຫ້ເຂົ້າໃຫ້ນ້ຳກິນຈົນຄອບຄົວຂ້ອຍ ຫຼືວ່າເມຍຂ້ອຍຈົນໃຫຍ່ມາ ຈົນໄດ້ລູກໄດ້ຜົວເນາະທຸກຄົນເນາະ ກໍຄືບໍ່ລືມບຸນຄຸນຂອງລາວແຫຼະທຸກຄົນເນາະ. ມື້ນີ້ກໍເອົາຊື້ຢາມາໃຫ້ແມ່ໃຫຍ່ ແມ່ໃຫຍ່ຊູ ແມ່ໃຫຍ່ຊູກິນຕະຫຼອດບໍ່ຢານີ້? ຢາແກ້ປວດ ແຕ່ວ່າຈະກິນໄດ້ຕິ? ກິນຄູ່ມື້ ກິນຄູ່ມື້ເນາະ. ນີ້ກໍຊື້ ໄປບໍ່ໄດ້ ເຮັດຈັ່ງໃດ? ທຸກຄົນຊື້ເສື້ອໃຫ້ເພິ່ນເນາະ ຄິດຮອດ ບໍ່ໄດ້ມາຢາມເປັນປີແລ້ວເນາະ. ໂອ້ຍ ຫຼາຍ 2 ປີແລ້ວວ່າ ບໍ່ໄດ້ມາຢາມແຕ່ປີກາຍພຸ້ນນະ ຊື້ເອົາປາມາເຮັດກິນ. ມື້ນີ້ປາກໍບໍ່ທັນໄດ້ ປາບໍ່ທັນຂຶ້ນ ກໍເລີຍມາຂີ່ມາຫຼິ້ນກັບເພິ່ນ ຄິດຮອດແມ່ໃຫຍ່ຊູເຮົາເນາະ. ແລ້ວກໍເອົາຂະໜົມ ເອົາໝີ່ ເອົາຫຍັງມາໃຫ້ເນາະ ແມ່ໃຫຍ່ຊູ ຄິດຮອດ. ຈັກປີແລ້ວຕອນນີ້ ຈື່ຢູ່ບໍ່? ເຈົ້າຈັກປີ? 76 76 ແລ້ວ. ທຸກຄົນເນາະ ເພິ່ນອາຍຸໝັ້ນຂວັນຍືນດີເນາະທຸກຄົນເນາະ. ຢູ່ມາ ຢູ່ບ້ານ ເພິ່ນຢູ່ເມືອງປາກເຊນະ ຢູ່ບ້ານໂພນສະຫວັນນະ ຢູ່ກັບລູກກັບຫຼານ ຢູ່ກັບເມຍຂ້ອຍມາຫຼາຍປີ ກໍຄືດ້ວຍຄວາມຮັກຄວາມຫ່ວງໃຍເນາະ ກໍວ່າໄດ້ມາຢ້ຽມມາຢາມແມ່ໃຫຍ່ເນາະ ໃຫ້ຢູ່ດີມີແຮງເນາະແມ່ໃຫຍ່ເນາະ. ໄດ້ມອບໃຫ້ເນາະແມ່ໃຫຍ່ເນາະ ເປັນຂະໜົມຖົງໜຶ່ງເດີ ໃຫ້ແມ່ໃຫຍ່ໄວ້ກິນເນາະ. ຂອບໃຈ ຂອບໃຈ. ແລ້ວທຸກຄົນຖ້າມັກຄລິບນີ້ນະ ຢ່າລືມກົດໄລກົດແຊເນາະທຸກຄົນເນາະ ເພື່ອເປັນກຳລັງໃຈໃຫ້ ແລະແມ່ໃຫຍ່ຂອງເຮົາເນາະ ອາຍຸໝັ້ນຂວັນຍືນ. ແຫ້ງກະແລ້ງຢູ່ ເຫັນບໍ່ ຄືຈະມາ ເອົາແມ່ບັກມ່ວງ. ນັ່ງຄ້ຽວໝາກຊື່ໆ ກໍຫຼັບໄປເລີຍ. ຂ້ອຍກໍເລີຍ ເປັນຄືກັນບໍ່ແມ່ຊູ? ໂອ້ຍ ເລີຍ ອ້າວ ວິ່ງມາໂລດບໍ່? ເລີຍ ວິ່ງມາ ເອົາກໍພວບໂລດ. ອ້າວ ເຮັດຈັ່ງໃດບັດນີ້? ເຮັດຈັ່ງໃດ? ຟື້ນຂຶ້ນບໍ່? ຄື ກໍຟື້ນຂຶ້ນ ແລ້ວກໍເຊົາໄປເອົາຢາກິນ ກໍເຊົາໄປ ເຊົາໄປແລ້ວກໍເອົາຢາມາກິນ ແລ້ວວ່າ ກິນ. ອັນນີ້ມັນບໍ່ ອັນນີ້ບໍ່ໄດ້ຟື້ນເດີ ນັ່ງຢູ່ຕຽງ ຊິກເອົາຫຍັງກໍ ນັ່ງຢູ່ຕຽງແລ້ວ ລາວກໍງວກໄປຈັ່ງຊີ້ ແລ້ວກໍເອົາ ແລ້ວລາວກໍ ຄືຊິມັນໄດ້ເຫັນອີ່ຫຍັງມາເອົາລາວ ຕັ້ງສົ່ງບໍ່ ແລ້ວກໍຊິເຫັນເອົາຈັ່ງຊີ້ແຫຼະ ຈັ່ງຊີ້ເດ້ ຕັ້ງສົ່ງ ບໍ່ເຫັນ ບໍ່ເຫັນຫຍັງແລ້ວຊິເອົາຫຍັງເນາະ ຫຼືຊິບໍ່ເອົາ ຕັ້ງສົ່ງເນາະ ສຸຂະ ເຂົາກໍນີ້ວ່າຕັ້ງສົ່ງຫຼຸດ ຕັ້ງສົ່ງຫຼຸດເນາະ ເສຍກະທັນຫັນແຫຼະ ເຈົ້າ ເຈົ້າເນາະ. ກິນຄູ່ມື້ບໍ່ຢາ? ຄູ່ມື້ຈັ່ງໃດ ຄັນເຮົາບໍ່ກິນຫັ້ນເດ? ໄປບໍ່ໄດ້ ຍ່າງບໍ່ໄດ້. ໂອ້ ສອງອັນພາໄປ ແຕ່ວ່າເປັນຕຸ່ມເປັນຫຍັງຫັ້ນເຊົາແລ້ວບໍ່? ຕຸ່ມໃນໂຕນີ້ ນັ້ນນີ້ເຊົາແລ້ວ ເຮົາມັນລົງຕົວນີ້ ລົງ ຍັງເປັນຢູ່? ບໍ່ແລ້ວ ມັນລົງຕົວນີ້ ມັນກໍອັນນີ້ແລ້ວ ເຈັບມັນ ເຈັບ. ອໍ ກໍລົງຕົວນີ້ເລີຍ ກໍພາ ຍ່າງໄປບໍ່ໄດ້ຫຍັງ ມັນກໍພາອັນນີ້ເລີຍອີກ. ຕົວໃດ? ກໍຈະເປັນໄດ້ບີບໄດ້ຄັດໄດ້ ໂອ້ ມັນປວດຢູ່ບ່ອນຫັ້ນເນາະ ມັນເຈັບມາກ. ອັນນີ້ເລີຍອີກຊັ້ນນະ ເບື້ອງນີ້ນະກໍເລີຍອີກຊັ້ນ. ອໍ ເພາະວ່າພະຍາດມາໃໝ່ຫັ້ນເຈັບທ້ອງມັນມັກປວດບໍ່? ປວດ ບໍ່ເວົ້ານະ ຄືຊິຢູ່ ມັນເປັນເບິດແລ້ວນະ ດຽວນີ້ ພະຍາດມັນມາໃໝ່. ນີ້ ຕົວເທິງນີ້ເດ້ ຕົວເທິງນີ້. ໂອ້ ທຸກຄົນເນາະ ເຄີຍກິນບໍ່ທຸກຄົນເນາະ? ຄອມເມັນມາແດ່ເດີ ໃຜເຄີຍກິນ. ເອີ້ນຫຍັງ? ຫຼອກຂ່າ. ນີ້ ກິນກັບປົ່ນປາ ຂ້ອຍມັກ ມັນຫື່ນດີເນາະ. ໂຕຍອດຂ່ານີ້ ຄຸນປະໂຫຍດມັນຈະຊ່ອຍເດີທຸກຄົນເດີ. ຈາກອາຍຸເຮົາແກ່ ຄົນທີ່ວ່າອາຍຸ 30 ປາຍຂຶ້ນໄປເນາະ 30 ປາຍຂຶ້ນໄປກິນໄດ້ເນາະ. ໂຕນີ້ມັນຊິບຳລຸງພວກຜົມເຮົາເນາະ ຜົມລ່ວງ ຜົມຫຼົກ ຜົມລ່ວງ ຜົມຫຼົ່ນ ຜົມຫຍັງເນາະ ກິນໂຕນີ້ໄປເນາະ. ຂ່າ ຂີງເດີທຸກຄົນເດີ ບໍ່ໃຫ້ຂາດເດີ. ອາຍຸສ່ຳ 30 ປາຍແລ້ວ ເພາະວ່າເຮົາເລີ່ມຫຼົ່ນແລ້ວທຸກຄົນ. ຂ້ອຍກໍເປັນຄົນໜຶ່ງທີ່ເຈີບັນຫາ ກໍມັກກິນຂ່າກິນຂີງ ບຳລຸງຜົມ ປະສາດເຮົາຕ່າງໆ. ວ້າວ ທຸກຄົນມາເກັບຫຼອກແຄນຳກັນທຸກຄົນ. ເຮັດຫຍັງກິນຈັ່ງຊິແຊບ ທຸກຄົນຄອມເມັນມາແດ່ເດີ. ຫຼອກແຄ ລວກ ເຮັດປົ່ນ ເຮັດອີ່ຫຍັງເນາະທຸກຄົນເນາະ ເຮັດປົ່ນປາ ປົ່ນກົບ. ໂອ້ຍ ມັນເປັນຢາບຳລຸງຄືກັນເນາະທຸກຄົນ ໂຕນີ້ຫຼອກແຄ ສຸຂະພາບເດີທຸກຄົນ. ຜົນປະໂຫຍດແບບຄຸນປະໂຫຍດແບບ ດີແຮງເນາະທຸກຄົນເນາະ ດອກແຄຊ່ວຍກຳຈັດພວກແບັກທີເຣຍໃນຮ່າງກາຍ ແລ້ວກໍບຳລຸງເຮັດໃຫ້ເສັ້ນປະສາດທຳງານໄດ້ດີເນາະທຸກຄົນ ແລ້ວກໍບຳລຸງພວກວິຕາມິນຊີ ມີຫຍັງເນາະ ພວກອາຫານທຳມະຊາດແບບນີ້ ເຮັດໃຫ້ຄົນອາຍຸ 30 ປາຍປີຄວນກິນຕະຫຼອດທຸກຄົນ ເພາະວ່າລະບົບຂັບຖ່າຍເຮົາມັນບໍ່ຄ່ອຍດີ ມັນກະເລີ່ມ ຄືວ່າແຫຼະ ຊີວິດຂອງມະນຸດເຮົາເນາະ ມັນກະແບບເຄື່ອງຈັກ ເຮົາຕ້ອງກິນອາຫານທີ່ມັນເປັນແບບເປັນທຳມະຊາດ ອໍແກນິກທຸກຄົນ. ຄັນເຮົາໄປກິນຊີ້ນກິນຫຍັງຫຼາຍ ມັນກະລະບົບຂັບຖ່າຍ ລະບົບການທຳງານມັນກະບໍ່ 100% ຄືເກົ່າເນາະ. ເພາະວ່າອາຍຸສ່ຳ 30 ປາຍ ມັນກະເລີ່ມເຄິ່ງຄົນແລ້ວທຸກຄົນ. ເມຍຈະມີປູກ ອ້ອຍ ອັນນີ້ເຮົາກໍວ່າ ອ້ອຍບີບນ້ຳ. ໂອ້ ອ້ອຍເຮັດ ເຮັດລະບໍ່? ຮູ້ຢູ່ ຮູ້ຢູ່. ວ່າແມ່ສຸລາວກິນນົມທຸກຄົນ. ໂອ້ຍ ດົນແລ້ວບໍ່ໄດ້ມາຢາມເພິ່ນເນາະ.